ໂອ້ຍ ເຂົາບໍ່ໃຫ້ກໍບໍ່ເປັນຫຍັງແລ້ວນະ. ເຂົາເກມຟຣີຟາຍມ່ວນເລີຍ. ນັ້ນ ກໍເກມຟຣີຟາຍມ່ວນເລີຍວ່າຊັ້ນ. ເວົ້ານະ. ເອີ ຢ່າເວົ້ານະ. ຄືມີຜູ້ເຊັດນ້ຳຕາຫຼາຍເທື່ອແລ້ວນະ ນຳເຈົ້ານີ້ນະ. ນັ້ນເດ້ ໃຜອີກ? ຢ່າໄປເວົ້ານະ. ສາວມາຫາ ມາຫຍັງ? ນີ້ໆໆໆ ນີ້ ບໍ່ມີເຊືອກ. ດຶງມານີ້ ເບິ່ງເອົາມາ ຊິດຶງໃຫ້. ໂອເຄ ເອົາຜູກໂລດຕູ້ເອີຍ. ບໍ່ແມ່ນລວດລາຍໄດ້ລູກ. ລວດມັດເດັກ. ລວດລາຍເລີຍບໍ່ໄດ້ເດ້. ນັ້ນ ນີ້ໆ ເຈົ້ານັ່ງຫັ້ນ ນີ້ ຕົວນັ້ນກໍເກັບໄດ້ ເສຍດາຍ ເກັບເອົາເບິດກ່ອນເອົາ. ໂຄ້ງແບບໃດ ບຸນທະວີເອີຍ? ບອກນ້ອງນ້ອຍນຳວ່າໂຄ້ງແບບໃດ. ເດ ບອກແດ່. ຕໍ່ກັນບາດນີ້ພີ່ນ້ອງເອີຍ ຈັກຊິແມ່ນທາງຕູ້ພໍ່ລາວເຮັດຫຍັງເດ້ ຄືຈັ່ງວ່າຂຸດຈຸ້ຍໆຢູ່ ຕຽມຝັງຫຼັກບໍ່ຕູ້? ຕຽມຝັງຫຼັກເຮັດຮົ່ມໃຫ້ທາງພໍ່ຊ່າງເພິ່ນນີ້ບໍ່? ມັນຂຸດຍາກແດ່ໜ້ອຍໜຶ່ງເດ້ເນາະພໍ່ເນາະ ເພາະວ່າມັນດິນແຮ່ເດ້ພີ່ນ້ອງ. ໂດຍ ຮ້ອນເນາະ ເວົ້າຫັ້ນແຫຼະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງອີກຮອບໜຶ່ງເດີພີ່ນ້ອງເດີ ພົບເຈີກັນເນາະ. ກຳລັງໂຄ້ງເຫຼັກໂຄ້ງຫຍັງໃສ່ແລ້ວບາດນີ້ ຕຽມຈະເທຄານເນາະ. ເຮົາກໍຖືວ່າໄດ້ມາລົງມືດຳເນີນການເຮັດຫ້ອງນ້ຳທາງຂອງຄອບຄົວຂອງນ້ອງນ້ອຍເພິ່ນພີ່ນ້ອງ. ອົດເອົາເດີຕູ້ເດີ ຈັກໜ້ອຍກໍໄດ້ໃຊ້ດອກ ຊ່າງເພິ່ນມາເຮັດແຫຼະ ຄັນເພິ່ນໄດ້ເຮັດຄູ່ມື້ແລ້ວກໍບໍ່ດົນດອກ ປະມານທິດໜຶ່ງນີ້ກໍໄດ້ແລ້ວ ເບິ່ງນີ້. ເອົາ ສະບາຍດີເດີຕູ້ເດີ ສະບາຍດີ. ໃສທາງອັນຕູ້ແມ່ເພິ່ນໄປທາງໃດຊະ? ຈັກໄປທາງໃດ? ເພິ່ນນັ້ນບໍ່ໄດ້ຢູ່ບໍ່? ຂຸດ ເພິ່ນຊິຕຽມອັນນີ້ ເຮັດຫຼັງຄາພີ່ນ້ອງ. ສະບາຍດີຫຳ ເປັນຈັ່ງໃດ ແຊບຢູ່ບໍ່? ກິນເຂົ້າຕຳບັກຫຸ່ງ. ເຈົ້າບໍ່ກິນນຳ. ຮະ? ແຊບຢູ່ແຕ່ເຈົ້າບໍ່ກິນນຳ. ແຊບຢູ່ແຕ່ທາງນ້າບ່າວບໍ່ກິນນຳ. ໃຫ້ແຕ່ເຈົ້າກິນອີ່ມກ່ອນແຫຼະ ບໍ່ຍາກດອກ ທາງນ້າບ່າວນະ ຂໍໃຫ້ແຕ່ເຈົ້າອີ່ມກໍພໍແລ້ວ. ກິນຍາມໃດກໍໄດ້. ເປັນຈັ່ງໃດມື້ຄືນນີ້? ຮະ? ນອນຄືນແລກມ່ວນຢູ່ບໍ່? ມ່ວນຢູ່. ສັນຍານບໍ່ແຮງ. ແນວມັນເດ້ ເຮັດໄດ້ຊະເນາະ. ຢ່າມັນ ບໍ່ແຮງກໍຄ່ອຍອັນນັ້ນໄປຫັ້ນແຫຼະ ຄ່ອຍ ຫຼິ້ນບໍ່ໄດ້ເລີຍ. ຕາຍ ຕົວຢູ່ບໍ່ຖືກໝ່ອງມັນເນາະ. ຄຳຢູ່ຖືກໝ່ອງມັນກໍໄດ້ເດ້ນ້ອງເອີຍ. ຢູ່ບັງບັນໄດທາງຂຶ້ນນັ້ນເດ້ ຕົງບັນໄດທາງຂຶ້ນນັ້ນເດ້. ໄດ້ແລ້ວຢູ່ຫັ້ນນະ. ເອົາ ຖືວ່າໄດ້ມາຊ່ອຍທາງພໍ່ຊ່າງກໍດີລະ ໄຄກວ່າເຮົາຢູ່ຊື່ ຕ່າງຊ່ອຍວຽກຊ່ອຍງານ ແລ້ວກໍຕ່າງຫາປະສົບການ ຫຼືວ່າເກັບກ່ຽວປະສົບການໃນລະຫວ່າງຊ່ອຍວ່າຊັ້ນຊະ. ຊ່ອຍທາງພໍ່ຊ່າງນີ້ເນາະ ອະນາຄົດຂ້າງໜ້າ ເພື່ອໄດ້ລູກໄດ້ເມຍ ມີຄອບມີຄົວໄປ ພັດເຮັດຫ້ອງນ້ຳຫ້ອງໃນ ມັນຈັ່ງບໍ່ໄດ້ຈ້າງໝູ່ຫັ້ນນະພີ່ນ້ອງ. ແຕ່ວ່າເຮົາມີຄວາມຮູ້ນຳແດ່ ແລ້ວກໍໂອເຄຈັ່ງຊີ້ນະ ຖືວ່າເປັນການດີແຫຼະເນາະ. ນີ້ຊ່ອຍມັດ ຊ່ອຍໂຄ້ງ ຕາມໃຈແມ່ ແຕ່ບໍ່ແຄໃຈເຈົ້າ. ເຈົ້າບໍ່ເຮັດກໍໄດ້ ກວ່າມັນສຸກ. ໂອ້ຍ ແຕ່ງກັບເຂົາເຖີດນ້ອງ ຮີດຄອງທີ່ສົມກັນ ທີ່ຄົງໝາຍໝັ້ນ. ບ້ານນີ້ຢອກມັນສຸກກັບບໍ່ໄລ່ໂຄດມ່ວນເລີຍ. ບໍ່ ລາວ ລາວຢາກຮ້າຍເລີຍ. ຮ້າຍແລ້ວ ຢອກແລ້ວກໍໄປເວົ້າບໍ່ເຊື່ອແຫຼະ. ລາວຊິຮ້າຍຈັ່ງໃດ ລາວແຮ່ງຮູ້ຈັກ ໂຄດມ່ວນເລີຍ ລາວແຮ່ງຮູ້ຈັກຄົນຢອກຄົນບໍ່ຢອກ. ລາວນົວຫົວມ່ວນ. ເອົາ ບໍ່ແມ່ນລາວເດ້. ຮະ? ດີໃຈແຫຼະ ຂໍພອນຫັ້ນນະ. ແຕ່ເກົ່າມັນ ປຶດ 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 ບັດນີ້ເຂົາມັດເຫຼັກ ຄົນລະຄົນລະໄດ໋ ບໍ່ ເຂົາວ່າເນາະ ສີ່ມື ໂອ້ ຕໍ່ໄປກໍໃສ່ແວ່ນເປັນຊ່າງແລ້ວເດ້. ເອີ ນີ້ກໍປືນຄືກັນເດ້ນີ້ ພໍໄດ້ເຊື່ອມຕິ. ແມ່ນ. ປືນຄືກັນເດ້ນີ້ ປືນບໍ່? ເພິ່ນມັກດ້ານໃດ ຊິໃຫ້ເພິ່ນດ້ານນັ້ນ. ເພິ່ນມັກຮ້ອງມັກລຳ ກໍຊິຈັດຮ້ອງຈັດລຳໃຫ້. ເອີ ເພິ່ນມັກເຮັດດ້ານນີ້ ຢ່າມັນ. ອັນນີ້ປືນລູກຄວາມຈິງ ອັນນັ້ນປືນໃນໂລກກ່ອນນະ. ດີລະ ດີລະ ມ່ວນ. ມັດຕົວນີ້ລູກ ຕັ້ງສາກແລ້ວ ແລ້ວໃສ່ນັ້ນ. ເອົາ ກິນເຂົ້າອີ່ມແລ້ວກໍລຸຍຕໍ່ເລີຍ ທັງພໍ່ຊ່າງລາວກໍໄດ້. ໄດ້ເວົ້າອັນໃດ ຖືວ່າ ຢ່າງເຕັມທີ່ ຈວດຈາດນະ ຖືວ່າແລ້ວກໍເຮັດໃຫ້ມັນທ່ວງມັນທັນລາວວ່າ ເພາະວ່າຫຍັງວ່າຕິ ຊິໄດ້ເທຄານ ແລ້ວກໍຊິໄປເກັບງານຢູ່ເຮືອນນ້ອງບຸນທະວີນີ້ແຫຼະ ພີ່ນ້ອງ ເລື່ອງຕາກະລົງກະໂລຫ້ອງນ້ຳນັ້ນແຫຼະ. ໃນລະຫວ່າງລໍທາງນີ້ແຫ້ງ ລາວກໍໄປເກັບພຸ້ນກ່ອນ ແລ້ວພຸ້ນກໍແມ່ນມາຕໍ່ນີ້ ວິດນີ້ລະແມ່ນຊິໄປພຸ້ນລະບາດນີ້ ເຮືອນນ້ອງ ອູນ້ອງອາ ອູນ້ອງອາ ນ້ອງອູນ້ອງອີ ແລະເຮັດພຸ້ນກໍແມ່ນເທຄານ ລະແມ່ນຕໍ່ຫ້ອງນ້ຳເລີຍນະ. ມີແຕ່ກໍ່ຊື່ໆ ບໍ່ໄດ້ບົກ ຫ້ອງນ້ຳກໍ່ຊື່ເບາະ. ແມ່ນ ຢູ່ພຸ້ນນັ້ນເດ້ ບໍ່ໄວດອກ. ບໍ່ຊ້າ ປະມານເບິ່ງລວມແລ້ວ 10 ປາຍໆ. ຮະ ເຮົາບໍ່ໄດ້ເມືອດອກ ງົວກໍໄປກັບມາ. ຍັງບໍ່ໄດ້ເມືອ ຢູ່ພີ້ບໍ່? ຢາກເມືອຢູ່ ຢາກເມືອຢູ່. ງົວກໍໄປກັບມາ ເຮົາຄືວ່າຫ້ອງນ້ຳນີ້ແຫຼະ ແລ້ວກໍເບິດໄດ້. ເອົາ ແລ້ວແນວນີ້ແຫຼະ ຫັ້ນມັນຮັບງານຫຼາຍວ່າ ມັນກໍແລ່ນໃສ່ພຸ້ນໃສ່ພີ້ແຫຼະ ເຮັດຮອດເດືອນ 12 ປີໜ້າພຸ້ນ. ມີງານເຮັດຕະຫຼອດ ມັນກໍໂອເຄໄດ໋ ພໍໄດ້ໃຊ້ໄດ້ສອຍນຳແດ່. ເພາະເງິນເຕີມບັດເດ້. ເພາະເງິນຄ່ານ້ຳມັນ ນັ້ນ ມີບຸນກໍເພາະນະ ໃຫ້ເຮົາໄດ້ເງິນໄປບຸນ ແນວນັ້ນແຫຼະ ກໍໄດ້ເລີຍເດ້. ປະຊາດໝາກປຸ້ງ ແອ້ວ ແອ້ວ ຜູ້ດຽວ ວ້າວ ພໍແລ້ວ. ເອີ ມານອນກາງຄືນຍັງເລີນຳໝາກປຸ້ງຢູ່ ບໍ່? ວ້າ ບໍ່ດອກ ແມ່ນບໍ່ບຸນທະວີ? ບໍ່ໄດ້ ບໍ່ຍັງ ໄດ້ຍິນຢູ່ຕິ? ໄດ້ຍິນຢູ່ເນາະ ໄດ້ກະຕຸ້ນເດ້. ເອີ ເຈົ້າເຫັນແລ້ວບໍ່? ເຈົ້າຢ້ານ ບໍ່? ເຈົ້າຢ້ານ ໂອ້ ທຳມະດາເດ້ ຊັ້ນນີ້ ບອກມາຄວາມຈິງເບິ່ງດູ. ເອີ ແມ່ນ ພັນໃດ ບໍ່? ຕາຍ ສັດວ່າ ສ່ຽວວ່າ ໂອ້ຍ ສ່ຽວອີກກະຕຸ້ນຢູ່ດິ ໂທ້ ແຕ່ທີ່ເຮົາສັດໄດ້ເຮົາກໍ ເອີ ເຂົາໃຫ້ເຮົາສັດໃຫ້ເລີຍ. ເຫັນບໍ່? ໃຫ້ຄວາມລັບໄດ້ ບໍ່ທຳມະດາເດ້ ຊັ້ນນີ້. ໂອ້ ແມ່ນອີ່ຫຼີເນາະ ເນາະ. ໄດ້ກະຕຸ້ນ ເອີ ພວກເຮົາຊິນັ້ນລະ ເພິ່ນລົງສະຕໍຣີເດ້ ເຮົາເຫັນວ່າເຫັດກອດໃນກະຕຸ້ນ. ເອີ ເພື່ອນເຮົາໃຫ້ ເອີ້ນວ່າຈັ່ງໃດ? ໂອ້ຍ ເນາະ ດີກວ່າເດ້ ບໍ່ພາດເລີຍບໍ່ບຸນທະວີ? ຮະ? ເອົາ ມັນຖືກ ບໍ່? ມັນພຸກຈື່ຈັກເຮີ້ຍ. ອໍ ລູກເຂົາຈັ່ງໃຫ້ເນາະ. ຮະ? ສາມ ສາມບໍ່? ສາມ ສາມແລ້ວມັນເຮັດແບບໃດ? ສັດໄດ້ແບບໃດ? ເອີ ສັດແລ້ວມັນຖືມາປຸ້ງ ສາມລູກມັນກໍແຕກກໍໄດ້. ອໍ ແລ້ວໄດ້ກະຕຸ້ນບໍ່? ນັ້ນບໍ່? ມັນມີສາມລູກ 50 ກໍມີໄດ໋. ໂອ້ ສາມລູກ 150,000 ກໍຍັງມີ. ໂອ້ ສາມລູກ ພໍແລ້ວ ສະເງິນພໍໃຫ້ກ້ຽງຕູດ. ເອົ້າ ອີ່ຫຼີເດ້ ຜູ້ໃຫຍ່ຍາວ ເພາະວ່າມັນມີກະຕຸ້ນນ້ອຍກະຕຸ້ນໃຫຍ່ເດ້. ເຮົາສັດແຕ່ 10 ພັນເຮົາກໍຢາກ. ໂງ່ທີ່ ເອີ ຈັ່ງພໍແຕ່ວ່າໃຫ້ປານໃດກໍຈັ່ງບໍ່ເຫຼືອຕິ. ເຮົາກໍເລາະຊື້ກິນໄປເລື້ອຍໆ ມັນກໍໝົດ. ໂອ້ ແນວນັ້ນບໍ່ຊະ. ເອີ ເຮົາເດ້ຕອນນັ້ນ ພໍແລ້ວເຂົ້າໃຈ ຢ້ານຈະໄປສາຍປາຕີ້. ໂອ້ຍ ຢ້ານວ່າໄປແນວນັ້ນຢ້ານເບິດເນາະ. ເອີ ໂອ້ຍ ຄັນແນວນີ້ກໍຢ່າດອກ ເບິດ ຫາໃໝ່. ກໍແນວມັນແຫຼະ ກັນໂຕນີ້ເນາະ. ແຕ່ເຮົາຈະວ່າແຕ່ບຸນທະວີນະ ເຮົາກໍຍັງຊັກເຂົາກໍໄດ້. ສຸກກໍເອົາເງິນເຮົາມື້ນັ້ນກະຈັກພັນວ່າໄປຫຼິ້ນກຸ້ງໄກ່. ຕັບເອີຍ ເປັນພັນພຸ້ນບໍ່? ເອົາເປັນພັນພຸ້ນນະເງິນນະ. ບໍ່ ເຈົ້າ ຈັກພັນວະ ຈັກເຮົາລືມເລີຍ. ມື້ບຸນເດ້ ເອົາ ເຮົາຊວນເຮົາຫຼິ້ນ ເຮົາກໍຫຼິ້ນ. ແລ້ວວ່າເອົາເປັນພັນ ພັນບາດພຸ້ນນະ ຍຸກ ຫຼິ້ນຊິໄດ້ກະດິກກະດໍຢູ່ດອກ ເນາະ. ພັນກະເຮົາບໍ່ໄດ້ກິນໄດ້ດິນກໍໄດ້. ພັນກີບມັນໄດ້ຢູ່ດອກ ພັນກີບມັນນະ. ໄປດຳສັງສັນກັນມື້ນັ້ນກໍຊື້ນ້ຳຊື້ໃນກໍປະມານ 200 300 ນີ້ກໍພໍແລ້ວ. ໂດຍ ສ່ຳສົມມາພາຄວນແຫຼະ ເນາະ. ເງິນນຳ ອັນ ກ້ຽງຕັບມື້ບຸນນະ. ຍ່າງມາຊື້ ຍ່າງມາກິນເລີຍ. ກ້ຽງຕັບມື້ ມື້ກ້ຽງຕັບ ກິນແລ້ວກໍນອນແລ້ວ ບັດນີ້ກຳລັງຊິປິດເນັດ ຂ້າງກໍໂທມາແລ້ວ ເອີ ເລີຍ. ເອີ ໂທມາວ່າແນວໃດລູກ? ມາເອົາແດ່ ແລ້ວວ່າ. ວ່າໄດ້ລູກ ໃຫ້ລູກແລ້ວມາເອົາ. ໂຍ ໝໍສະພາໃຫ້ເວົ້າຄັກ ເອົາລົດຈັກແກ່ ລົດຈັກແກ່ ເອົາລົດຜູກໃສ່ ຜູກເອຂີ້ເຢແລ້ວນະ. ເອົາລົດຈັກໄປຜູກ ເອົາເຊືອກຂາດໄປບອກ ໄປສຸກຫາເຊືອກຂາດມາແກ່ເມືອ. ມັນຍ່າງບໍ່ໄດ້ ບອກແບບນີ້ແຫຼະ. ເວົ້າແລ້ວ ໃສ່ຜ້າແລ້ວ ມັນເວົ້າແລ້ວ. ອັດເອົານີ້ແຫຼະນີ້ ຫ້ວຍ ຈຸກໄປພຸ້ນແຫຼະເພິ່ນນີ້. ພໍຕາຍຄັນລ້ວນໆ ເອົາໃຫ້ພໍແລ້ວແມ່ ເສຍໄດ໋. ທາງນີ້ສອງເດ້ ຈຸເພິ່ນສອງໄອ້ນ້ອງ ຂ້າງນີ້ໄປສຸກກໍເຮັດ. ໝໍສະພາຖືກອີ່ຫຼີ ເກືອບພາລົງ. ມັນຈະລາກໄປນີ້ ມັນໄຫຼລົງໝົດ. ໂອ້ ຈະພໍເຂົາຈຶ່ງເນາະ. ໝໍສະພາບອກວ່າ ເອົາລົດຈັກມາແກ່ລະ. ເອົາຍາກບໍ່? ເມືອຍາກ ຈົນໄດ້ວ່າ ນັ້ນ ເອົາລົດຈັກມາແກ່ນະວ່າຕິ. ທາງໝໍສະພາເອົາລໍ້ມາວ່າ. ຢູ່ເບິ່ງວ່າ. ໝໍໜຶ່ງ ໃຜມາບອກເອົາລໍ້ນັ້ນ ຈັກໃຜແລ້ວບອກເອົາລໍ້ມີສຸກບໍ່. ໝໍສະພາບອກ ເມືອເອົາຍ່າງ ເມືອເອົາລົດຈັກອີກ ບ້າ. ໂອ້ ໃຜຊິດຸຍ່າງເນາະ ເອົາມາສົ່ງໄປເອົາມາອີກ. ມາ ງານເຂົ້າຂະໜາດເຈົ້າວ່າ. ບໍ່ຊ່າງເມົາ ເມົາບໍ່ເມົາແລ້ວ ຄະແນນມັນມາ ມັນເມື່ອຍ ມັນໄຫຼລົງ. ລົດກໍເອົາເມືອບໍ່ໄດ້ ຍັງ ລົດກໍຍັງລົ້ມແລ້ວຢູ່ນະ. ບໍ່ ປົກກະຕິແຫຼະເນາະ ເຮັດຈັ່ງໃດຊັ້ນ ມື້ບຸນນັ້ນແຫຼະພີ່ນ້ອງເອີຍ ບຸນຢູ່ດົງໝາກຢາງນີ້ແຫຼະ. ມັນມີຂີ້ດິນ ກະເປັນວຽກເປັນງານຄືເວົ້າແຫຼະ ກະສັງສັນກັນມ່ວນຊື່ນເນາະ ທາງພໍ່ຊ່າງລາວ. ລອງບໍ່ ບໍ່ຊ່າງ ບໍ່ຊ່າງ ລອງໃໝ່ບໍ່ ຄືໝໍສະພາວ່ານະ. ເປັນຈັ່ງໃດ? ເອົ້າ ລົດຈັກແກ່ລາກເມືອແລ້ວ. ຈັງຫວະນີ້ແຫຼະ ລົດຈັກແກ່ລາກເມືອຕິ. ພາຍ່າງກໍຈະລົ້ມ ໝໍພາໄປແຕ່ບັກຂີ້ຫີນໄດ໋. ເລັ່ງດ່ວນຄືຈັກໜ້ອຍກໍແລ້ວລູກ. ເດນີ້ກໍຈັບແລ້ວກໍສະບາຍໃຈແລ້ວເຮົາກໍດີ. ເຮົາເຕະຂີ້ຫີນມື້ນະ ຜູ້ຊ່າງບໍ່ລົ້ມບໍ່ເລືອກຫັ້ນນະ ມີແຕ່ເຮົາກັບໄອ້ວ່າ. ໃຜກໍມີສຸກຍັງຄຶ່ງນຳ. ຊັ້ນລະພໍແຮງຕິ. ລົບຮູບເອົາຂຶ້ນຍາກອີກແລ້ວ. ເອີຍເນາະ. ແມ່ເຈົ້າຮ້າຍແນວໃດ? ລາວຮ້າຍ ຈັກຮ້າຍໄດ້ບໍ່? ລາວເວົ້າວ່ານີ້ແຫຼະ ຢ່າພາພໍ່ເຈົ້າມາ. ລາວກໍເຫັນ ລາວບອກວ່າ ບໍ່ຕ້ອງມາ ນອນຢູ່ພຸ້ນເດີ. ລາວບອກບໍ່ໃຫ້ມາເດ້. ເພິ່ນກໍໄປສ້າງ ເມືອ ເພິ່ນຜູ້ນີ້ຢາກເມືອບຸນ. ໄປ ໄປສ້າງບຸນໄປ ສ້າງກໍໄປ ພາເມືອ ເມືອບ້ານເມຍເວີຍ. ຢາກເມືອ ເມືອບໍ່ໄດ້ເນາະ. ເຮົາຊວນເມືອ. ບໍ່ຄາດເຖິງກະຄວາມໝາຍຫັ້ນ ຢ້ານຜົວນັ້ນເມົາແລ້ວ ລາວເປັນຫ່ວງ ບໍ່ຢາກໃຫ້ລຳບາກຫັ້ນນະ. ບັດລູກເມືອແລ້ວກໍໂຢ ພໍ້ກັນແລ້ວມັນກໍຈັດແລ້ວບາດ ເນາະ. ເນາະ. ເຮົາໄປ ໄປສ້າງໄປ ເມືອໄປ ລາວບໍ່ຢາກເມືອ ເຮົາຊວນລາວ ລາວເມືອແຫຼະ. ໄປ ໄປສ້າງໄປ ໄປຢູ່ ແລ້ວກໍໄປ ໄປ ເກັບເຄື່ອງ ໂອ້ຍ ເກັບເຄື່ອງນັ້ນແຫຼະ. ໂຍ ອັນແນວມັນມ່ວນເນາະ ເຮັດໄດ້ຊະບໍ່? ມື້ຕອນຈະຂີ່ລົດມາກໍບໍ່ຍາວ ຂີ່ລົດໄວລຸ້ນຊະເນາະ ຂີ່ແລ່ນກັບຫຼັງ. ບໍ່ ຢ້ານບໍ່ນະ? ໂອ້ຍ ລະບ່າວດີແລ້ວເຂົ້າມື້ນັ້ນນະ. ກໍບໍ່ຍາວເດ້ ບໍ່ຍາວເອີ້ນຖາມເຮົາ. ສ້າງກັນໃຫ້ເງົາຄືໂຈດຢູ່. ເງົາໃນໃສ? ຂ້ອຍນັ່ງຖ້າຊຸມເຈົ້າເອົາເມືອ ຂ້ອຍຊິເງົາຫຍັງ? ນັ່ງເງົາກະໂຈດຢູ່ ເມົາເດ້. ອັນ ມັນຊິນັ້ນຢູ່ບໍ່ນະພໍ່? ຮະ? ບໍ່ ເຈົ້າຄືບໍ່ຜູກສົ້ນນັ້ນ ແລ້ວກໍຈ່ອງໃສ່ກັບອັນນີ້ສົ້ນໜຶ່ງ ງ່າເຊືອກນີ້ນະ. ເອົາຜ້າສົ້ນໜຶ່ງນະມາຜູກກ່ຽວກັບໂຕນີ້ ຈັກວ່າຊິຄັກກວ່າຈັກເຮົາອະ. ອີກສອງສົ້ນນະກໍຜູກໃສ່ເສົາຫັ້ນ ແລ້ວກໍດຶງມາພີ້. ເຈົ້າບໍ່ໄດ້ຂີ່ລົດຈັກມາບໍ່ມື້ນີ້? ມື້ນີ້ທັງລະບ່າວບໍ່ໄດ້ເອົາລົດຈັກຂຶ້ນມານຳ ພໍດີມານຳກັນກັບນ້ອງນິວສາມຄົນມື້ນີ້ນະ. ເອົາແຕ່ພາເຈົ້າຊິງບໍ່? ຮະ? ເອົາແຕ່ພາເຈົ້າຊິງບໍ່? ທຳມະດານີ້ແຫຼະ ບ່າວຍາວຂັບເດ້. ພາຊິງກໍຈະຊິງດຸໄດ້ເດ້ວ່າ ຢ້ານຄືກັນເດ້ວ່າ. ຄືມື້ວານ ມື້ຄືນນີ້ບໍ່ເຫັນບ່າວຍາວບໍ່ຂັບ ຈວດ ໄປເບິ່ງທີ່ນ້ອງນ້ອຍຫັ້ນແຫຼະ. ໄປນຳຕາໃຫ້ຄັກ ກໍວ່າພາຊິງເລີຍ. ເນາະ. ມັນກະຄືເວົ້າແລ້ວ ເປັນບາງຊ່ວງວ່າຊັ້ນຊະ. ປະຕູ ເຂົາເຈົ້າຈະຮູ້ວ່າໄວນັ້ນ ເຈົ້າໄປຢູ່ທາງທ້າຍມັນຈຶ່ງໄວ. ແມ່ນບໍ່? ເຈົ້າຕ້ອງອອກໄປເບິ່ງທາງທ້າຍມັນຈຶ່ງໄວ. ນັ່ງຢູ່ກົ້ນມັນບໍ່? ໂດຍ. ນັ່ງຢູ່ກະບະມັນນະເນາະ. ໂດຍ. ຄັນກຸ້ມກຸ້ມເດ້ຕິ. ໃຫ້ຂີ້ຝຸ່ນແຮງກະແປວ່າຂັບໄວ. ໃຫ້ຂີ້ຝຸ່ນຄ່ອຍກະແປວ່າຂັບຊ້າ. ຈະນາມັນໄປຈອບພໍ່ມັນແຫຼະ. ມັນແມ່ນບໍ່ຕູ້ນະ? ແມ່ນຢູ່ບໍ່? ເພື່ອ ເຮົາວ່າເພື່ອອັນພໍ່ຊ່າງຈະໄດ້ຮົ່ມນີ້ ຂີ້ຕາເວັນຕົກດິນພໍດີເຮົາວ່າ. ຢ່າປາກບໍ່ຕູນ. ຂ້ອຍບໍ່ປາກ. ນີ້ແຫຼະເພິ່ນບອກວ່າຊື່ອື່ນໄຕ້ຫວັນ. ບໍ່ ເຮົາວ່າຈັ່ງຊີ້ ເຮົາວ່າອັນສອງຫຼັກນີ້ເຮັດ ອັນເຮົາ ອັນມັດສົ້ນນີ້ເດ້ຕູ້ ມັດສົ້ນໂຕນີ້ນັ້ນ ສົ້ນໂຕນີ້ຢູ່ມຸມນີ້ ອັນສົ້ນຜ້າໂຕນັ້ນໄດ້ຢູ່ມຸມນັ້ນ ແລ້ວກໍເອົາອີກສົ້ນໂຕນັ້ນນະດຶງໄປໃສ່ກົກເຊືອກນັ້ນນະວ່າ ແລ້ວມັນຊິມຸງຊີ້ເດ້. ອັນນີ້ຂັນອັນນີ້ມັນກໍບໍ່ຖືກຄືເກົ່າແຫຼະ. ເອົ້າ ເວລາເມື່ອຍເດ້ ມັນຮ້ອນແດດກໍລີບເຂົ້ານີ້. ຈັກແລ້ວຊັ້ນ ເຂົາເວົ້າແນວນັ້ນ ເອົາແນວນັ້ນບໍ່? ເອົາແນວນັ້ນກໍປະເລີຍຊັ້ນ ເຂົາວ່າແນວນັ້ນນະ. ບໍ່ໄດ້ດຳຢູ່. ອັນໃດ ຊະ ເຮົາກໍຊິລິບເຂົ້າເລື້ອຍໆແຫຼະຊະ ເນາະ. ມັນແດດ ເອີ ພໍໆ ລູກມັນແລ້ວກ່ອນ. ເອີ ມັນແລ້ວກ່ອນ ຊັ້ນບໍ່ໄດ້ເທ ມັນແດດກໍລິບເຂົ້າ ຊັ້ນບໍ່ໄດ້ເທໄດ້ຕິ. ດຽວນີ້ມັນກໍແດດຄືກັນແລ້ວ ເທແລ້ວ ມັນກໍຊິໄດ້ນອນຄ້າງຄືນນີ້ແຫຼະ ເນາະ. ປະຕູນະມັນຍັງແດດເຕັມໂຕຢູ່ດຽວນີ້. ເອີ ຊິໄປລິບຢູ່ອີກແລ້ວ. ເອີ ຮ້ອງເພງອີກ. ໂອ້ຍ ຮູ້ແລ້ວມັນຮ້ອນແດດ ວ່າເອົາມັນແດດເນາະ ແດດກໍລິບເຂົ້າໂຢ. ບໍ່ ເຈົ້າບໍ່ລິບພຸ້ນກໍໄດ້ ເຈົ້າມາລິບພີ້ກໍໄດ້ນີ້ ນີ້ມຸມນີ້ເດ້ ມີຢູ່ທາງນີ້ກໍໄດ້. ຕັ້ງແລ້ວກໍໄດ້ ມັນແດດເນາະ. ໂອ້ຍ ນີ້ແລ້ວອາບນ້ຳໄດ້ລູກເອີຍ ຮ້ອນເດ້. ໄຄຢູ່ດອກ ຊ່ວງອັນນີ້ເດ້ ແດດກຳລັງເລີ່ມອ່ອນລົງແຫຼະ ຖືວ່າ ເທໃຫ້ຜູ້ສ້າງເທຄົນດຽວ. ໂອ້ ເຈົ້າສົມບູນເນຍ ຊັ້ນ ເອີຍນາ ເນຍ ສົມບູນເນຍ. ເອີ ໂທຫາເພື່ອນເຈົ້າບໍ່ ມາເທ ເຂົ້າມາບໍ່? ບໍ່ມາແລ້ວເພື່ອນເຈົ້າ. ມາຢູ່ບໍ່ເພື່ອນນະ? ເອີ ແຊັດຫາຢູ່ແລ້ວເພື່ອນ. ບໍ່ ເພື່ອນຢູ່ໃສເພື່ອນນະ? ທ່ຽວເພິ່ນແລ້ວ. ບໍ່ໄດ້ແລ້ວ ເພິ່ນຄົນລະເພື່ອນ. ເອີໆ ເກາະມາໃສ່ ມັນມາ ຕໍ່ ຕໍ່ເດ້ ເພິ່ນຢາກມາຢູ່. ໂອ້ຍ ມາກໍບໍ່ໄດ້ດອກ ເຈົ້າເຮັດວຽກຜູ້ດຽວກໍພໍແລ້ວ. ທີນີ້ກໍພໍບໍ່ໄຫວແລ້ວ ພໍກໍດີ. ບັດເຕີມເງິນ ບັດເຕີມເງິນ. ບັດເຕີມເງິນກໍໄດ້ ຄັນເຮັດວຽກໄດ້ ກໍຢ້ານເຝົ້າແຕ່ຫຼິ້ນໂທລະສັບ. ເນາະ. ເອົ້າ ແມ່ນແລ້ວ ຕອນບໍ່ທັນມາ ເພິ່ນກໍບໍ່ສະບາຍນີ້. ພໍໄດ້ຈັບສົດນະ ເປີດຜ້າມ່ານກັ້ງ ອອກມາສ່ອງນະມອງເຫັນ ນີ້ ພວກໝໍລຳມາຟັງເພງ ຈັ່ງແມ່ນງາມແທ້ເດ້ເນາະ. ເຮີ້ຍຍະ ເຮີ້ຍຍະ. ໂອ້ຍ ຊິແລ້ວແຫຼະ. ເອີ ເອີ ແລ້ວ ທັງນັ້ນກໍໄດ້. ມາຂ້າງເຂົາຍ່າງນີ້ ເຮົາຂ້າງເຂົາຍ່າງຈົນໄດ້ແດດກໍແດດ. ເອີ ຫັ້ນເດ້ ຜູ້ວ່າບອກຫັ້ນເດ້. ບໍ່ຮັກຍັງອົດໄດ້ ເງິນແລ້ວ. ເຮັດຢູ່ພຸ້ນບໍ່ດີຄົນຂ້າງຫັ້ນເນາະ. ເນາະ. ເຈົ້າກໍດີ ເຈົ້າບໍ່ຮັກຍັງອົດໄດ້ວ່າຊັ້ນ. ອັນນີ້ຮ້ອນແດດອົດເອົາຊິບໍ່? ໂອ້ຍ ເຂົາບໍ່ຮັກ ເຂົາບໍ່ຮັກກໍບໍ່ເປັນຫຍັງແລ້ວນະ. ເອີ ເຂົາເກັບຟຣີຟາຍມ່ວນເລີຍ. ນະ ເຂົາເກັບຟຣີຟາຍມ່ວນເລີຍວ່າຊັ້ນ. ເວົ້າແລ້ວ. ເອີ ຢ່າເວົ້ານະ. ຄືມີຜູ້ເຊັດນ້ຳຕາຫຼາຍເທື່ອແລ້ວນະ ນຳເຈົ້ານີ້ນະ. ນັ້ນເດ້. ໃຜ? ຢ່າໄປເວົ້ານະ. ເອີ ສາວມາຫາ ມາຫຍັງ? ນີ້ໆໆໆ ນີ້ ບໍ່ມີເຊືອກ. ເອີ ດຶງມານີ້ ເບິ່ງເອົາມາ ຊິດຶງໃຫ້. ໂອເຄ ເອົາຜູກໂລດຕູ້ເອີຍ. ເອີ ໃສ ມັນຢູ່ສົ້ນໃດຜ້າບັດນະ? ເອີ ຢ່າງໜ້ອຍມັນກໍຕ້ອງແນວນັ້ນແຫຼະ ມັນຊິໄດ້ຫົ່ມ. ມັດໂລດຕູ້ເອີຍ ມັດໂລດ. ນັ້ນແຫຼະ ຕັດໂລດເຊືອກນະ. ມັນ ເອີ ນະ ມັນຢູ່ເມືອ ແລ່ນໄໝປະຕູນ? ຮະ? ແລ່ນໄໝລະຊິເມືອແລ້ວ. ເຈົ້າ ເຈົ້າ ເຈົ້າ. ເອີ ແລ່ນປະຕູນ ລະຊິເມືອແລ້ວປະຕູນ. ບໍ່ ນ້ອງເພິ່ນບໍ່ທັນເມືອດອກ ມັນຮ້ອນແດດ ເຄື່ອນລົດ ເຄື່ອນລົດ. ຄິດວ່າຈະຊິໄປເລີຍ. ເອີ ໄດ້ບໍ່ຕູ້? ເອີ ຕັດໂລດບາດນີ້. ພໍແລ້ວ. ບໍ່ ຕັດເຊືອກນີ້ໄດ໋. ເອີ ໄດ້ຫົ່ມແລ້ວສະບາຍ. ເອົາ ຢ່າງເດ້ ມີດນັ້ນເດ້ ເອີ. ກຳລັງຊິເຂົ້າຫົ່ມບ່ອນອື່ນເນາະ. ເອົາ ຕັດອອກກ່ອນ ນັ້ນແຫຼະ ພໍດີງາມ. ເພາະເຈົ້າເຂັນຜ້າເປັນບໍ່? ເຈົ້າມີຖ່ານບໍ່? ເຮົາຊິຊຸບຜ້າເຮົາ ເບິ່ງເຈົ້າເຮັດຜ້າກະຕາດ ເຮັດເພິ່ນເງຶ່ງຊ່ຳງູເຫົ່າ. ເດ້ ຄົນລາວເຮັດນຳຜ້າເປັນ. ບໍ່ແມ່ນ. ເອີ ຢ່າງໜ້ອຍກໍຍັງດີເດ້ ບໍ່ໄດ້ຫົ່ມມັນນະ. ເອີ ຕ້ອງແນວນີ້. ເຮັດນຳຜ້າມັນຊິຍາກຫຍັງ ເຮັດຕົວນີ້ໝົດມື້ຫາຄ່ຳ 12 ໂມງ. ບໍ່ແລ້ວ ຊຸບຜ້າເດ້. ເອົາລວດໃຫ້ຜູ້ສາວແດ່. ບໍ່ແມ່ນລວດລາຍເດ້ລູກ. ລວດມັດເຫຼັກ. ລວດລາຍເລີຍບໍ່ໄດ້ເດ້. ນັ້ນ ນີ້ໆ ເຈົ້ານັ່ງຫັ້ນ ນີ້ ເອີ ຕົວນັ້ນກໍເກັບໄດ້ ເສຍດາຍໄດ້ເກັບຂອງເບິດກ່ອນເນາະ. ລອງເດີ ເອີ ແລ້ວຕີຄິ້ວງຶກໆຢູ່. ໃຜ? ນີ້ ມັນບໍ່ຢູ່ໄດ້ ລົມແຮງເລີຍ. ກໍກະ ເອີ ໄດ້ຢູ່ດອກ ໄດ້ຢູ່ດອກ ເຂົາປະຊັ້ນແຫຼະ ເພາະວ່າມັນລົມເດ້ ບໍ່ເປັນຫຍັງດອກ. ມັດເບິ່ງດູ. ນ້ຳຂຶ້ນໄຫຼໜອງ. ເອີ ແມ່ນແລ້ວ. ເອີ ເອົາເບິ່ງ ເບິ່ງ ເບິ່ງນ້ອງ ເອີ ໂຄ້ງແບບໃດ ບຸນທະວີເອີຍ ບອກນ້ອງນ້ອຍນຳ ວ່າໂຄ້ງແບບໃດ. ເດີ ເອີ ບອກ ເອີ ບອກແດ່. ເອີ ຍັງບໍ່ເຊົາບໍ່ເປັນຫວັດ? ຍັງ. ກິນແລ້ວຢາ? ເອີ ກິນແລ້ວ ດຽວກໍເຊົາແຫຼະ. ເອົານຳເຂົ້າເຊົາ. ແມ່ນ. ແຮງໂພດ. ໃສ ໄມ້ເຮັດຈັງໄມ້. ນີ້ໆໆ ໃຜເຮັດນີ້? ເຫັນເຈົ້າໄດ້ເຮັດນີ້ ເຮັດນີ້. ໂອ້ຍ ນີ້ ໂອ້ ລົມບໍ່ດີເນາະ. ພະຍາມໃຜນີ້. ເອີ ມັດໃສ່ຊ່ຳນັ້ນກໍພໍແລ້ວຕູ້ເອີຍ. ລົມຄັກລົມແນ່ອີ່ຫຼີ. ພໍແລ້ວນະ ມັນຈັບຄໍເຮົາ. ເອີ ລາວມັດອີກຮອບບໍ່ນະ ຕູ້ເອີຍ? ເຈົ້າມັດອີກຮອບບໍ່? ປະ ຄືມື້ກີ້ນີ້ແຫຼະ ໂຕແລກໆ ນີ້ແຫຼະ ຄືວ່າຄືຢູ່. ບາດນີ້ແຮງແດດ. ເອີ ປະໂລດບາດນີ້ນະ. ບໍ່ມັດກໍຢ່າ ເຈົ້າມັດແລ້ວເດ້ ສົ້ນມັນໂຕນັ້ນນະ. ມັນລົມເນາະ. ພຸ້ນແຫຼະ ອີກສົ້ນໜຶ່ງກໍຄຶ່ງໃສ່ກົກໂຕນັ້ນແລ້ວພຸ້ນ. ເພາະວ່າມັນ ຕະປູ. ຂາດເນາະ. ຮະ? ບໍ່ຕູນ. ໂດຍ. ແມ່ນຢູ່ວ່າຕະປູນີ້ນະ ບໍ່ຮູ້ວ່າຕະປູຊັ້ນດອກ. ບໍ່ເຫັນ. ເອີ ມັດສົ້ນນີ້ມາພີ້ບໍ່? ກົກມ່ວງພີ້ບໍ່ເນາະ? ຢູ່ຫວ່າງມືເຮົານີ້. ເຮົາກໍງົງແລ້ວ ຕະປູບອກເຮົາ. ມັດສົ້ນນຳເຮົານີ້ແຫຼະຕຸ ຕ້ອງກິນນັ້ນແຕະ. ບໍ່ຢູ່. ບໍ່ ມັນລົມເນາະ. ແມ່ນ ຄືວ່າຫັ້ນແຫຼະ. ເລີ່ມແຮງແລ້ວ. ບໍ່ຢູ່. ພາຍຸລະດູຮ້ອນ. ພາຍຸລະດູຮ້ອນອີ່ຫຼີແຫຼະ. ເອີ ມັດເບິ່ງ. ມັດໄປໄດ້. ເອົາເບິ່ງກວ່ານັ້ນ ຜູ້ບ່າວບອກຢູ່ເດ້ມື້ກີ້ນີ້. ເອີ ມັດ ຂ້ອຍລິຂີ້ໂມກກະສູ້ມັນເອງໂລດ. ເຈົ້າຊິເມືອແລ້ວ. ເອີ ໂລດ ຍາກຈັງ. ຈຶ່ງແມ່ນສອນຄືໄດ້ພໍ່ໃຫຍ່ຍາວນີ້. ເຂົາເຮັດວຽກວ່າ ເມຍກໍໃຫ້ຂຶ້ນຮອດ 3 ມື້ 3 ຄືນ. ເອີ. ຢູ່ມື້ເຮົານັ່ງກິນເຂົ້າເລີຍ ກຳລັງເວົ້າ. ນ້ຳໃຫ້ໜ້າຈົນເຕັມ. ເອີ ນ້ຳຕາ. ບໍ່ແມ່ນ ຝົນຕົກ. ເອີ. ເຊົ້າຝົນຕົກ ນ້ຳເຕັມສອງໄຮ່ນາ ຍັງບໍ່ເຊົາຢູ່ ຂ້ອຍວ່າ. ເອີ. ໂອ້ຍ. ຄືໄປສຸກບອກໃຫ້ເຮົາ ອັນເຮັດວຽກນຳຜູ້ຊ່າງມື້ເດ້ ນັ່ງກິນເຂົ້າເລີຍ ກຳລັງບອກຈັກເວົ້າ ພີ່ຊ່າງລາວຈະສະໝັກເຂົ້າ. ໂອ້ຍ ເວົ້າແຕ່ພືດລາວ ລາວຢາກມາເຊົາໄດ້ ເຈົ້າ ກໍໄປໃຫ້ມັນແໜ້ນ. ລາວກໍມາ ລາວກໍມາເວົ້າໃຫ້ເຮົາຫົວອີກເດ້. ເອີຍ. ຢູ່ແລ້ວບໍ່ບັດນີ້ ໃຫ້ລາວມານຳຊ່າງເຮົາຈັ່ງມ່ວນ. ແລ້ວເຮືອນກ່ອນ. ເຮັດວຽກມັນບໍ່ເມື່ອຍເລີຍເນາະ. ແມ່ນແລ້ວ ລາວ ເຈົ້າຊິມາໜຶ້ງເຂົ້າໃຫ້ລາວກິນນະ. ບໍ່ໄດ້ ລາວເລີຍໜຶ້ງໃຫ້ເຮົາກິນ. ໂອ້ ແນວນັ້ນເລີຍ. ຈັກໜ້ອຍເຈົ້າຊິຊວນຂັບລົດເຂົ້າບ້ານເລີຍ ຢ້ານ. ໂອ້ຍ ປູເດ້. ເອີ ເກັບໄວ້ ໄວ້ເພື່ອໄດ້ຕອກໄດ້ຫຍັງ. ເຂົ້າແບບ ເຂົ້າແບບ ພໍຕະປູ ລືມບອກໝໍນິວເນາະ. ບໍ່ ຊື້ມາ ຕະປູ ຕະປູຫຍັງນະ? ຕະປູຫົກ. ຕະປູຫົກ. ແປດກັບຫົກ. ແປດກັບຫົກ ຢ່າງລະເຄິ່ງບໍ່? ເອີ 10 ກະເຄິ່ງໜຶ່ງ ແຕ່ມັນບໍ່ໃຫຍ່ປານໃດເດ້ນະ ແນວເຄິ່ງໜຶ່ງ. ຫົກນີ້ໜ້າຈະບໍ່ຫຼາຍດອກ ເພາະວ່າຕອກພັດລົມກັບ ຕະປູຫົກເຄິ່ງໂລ ຕະປູແປດເຄິ່ງໂລ ຕະປູ 10 ເຄິ່ງໂລ. ແລ້ວມັນຈັກໂລເລີຍ? ຢ່າງລະເຄິ່ງເນາະ. ບໍ່ປະຕູນ ຮະ ແລ້ວມັນຈັກໂລລວມກັນ? ລວມກັນກໍເປັນ ໂລເຄິ່ງ. ໂລເຄິ່ງ ເອີ ແບ່ງເຄິ່ງ. ເຄິ່ງໂລກໍຕ່າງຫາກເດ້ລູກ. ເຄິ່ງໂລກໍຕ່າງຫາກ ໂລເຄິ່ງຕ່າງຫາກ. ບໍ່ຄືກັນເດ້ເນາະ. ລິດກັບໂລດຽວບໍ່? ຮະ ໄດ້ຈັງບ່ອນດຽວ. ລິດໜຶ່ງກັບໂລໜຶ່ງກໍຖືວ່າອັນດຽວ. ແມັດຄືກັນ ກະແທກນະ 100 ແມັດ. ແມັດກະເລກໍອັນດຽວຫັ້ນແຫຼະ ແມັດກ້ອນ. ສົມມຸດວ່າຈົກຈຶບບາດໜຶ່ງ ແມັດກ້ອນໜຶ່ງ ກໍຖືວ່າກະເລໜຶ່ງຫັ້ນນະ. ເທົ່າໃດກະເລນະ. ຫົວຍັງໝຸນແຕ່ພີ່ ຈື່ ຈັກກະເລນີ້ ເອົາ ເອີ ຈະໄລ່ເບິ່ງ ຈື່ໄວ້ໄດ໋ ພໍ່ຊ່າງລາວບອກນະ ແມ່ນໄດ໋. ເຮັດວຽກເປັນຈັກກະເລນີ້. ສົມມຸດຫ້ອງນ້ຳນ້ອງນ້ອຍນີ້ຈັກກະເລ ເຈົ້າກໍໄລ່ແລ້ວນີ້ 2 ແມັດ ຄູນ 2 ແມັດ 50 ເຈົ້າກໍເອົາ 2 ແມັດຄູນ 2 ແມັດ 50 ມັນຖືກຈັກກະເລ. 2 ແມັດແລ້ວກໍ 50 ເຊັນ. ໂອ້ຍ ແມ່ນ. ປ້າ ນັກຮຽນຈົບມາແຕ່ໃສນີ້? ໂອ້ ໂອ້ຍ ຈົບມາແຕ່ຕ່າງປະເທດ. ບຸນແລ້ວ. ປ້າ ເຈົ້າປະເທດໃດເນາະ? ປະເທດຂະເໝນ. ນີ້ກໍມີ. ໂອ້ຍ ເວົ້າອີກແລ້ວອັນນີ້. ໂອ້ຍ ໂອ້ຍ ເອີຍເດ້. ອັນນີ້ຄ່ອຍກໍໄລ່ວ່າ 4 ກະເລ. ຄັນມາເບິ່ງແລ້ວກໍປາຍອີກ. ມັນມີຈຸດເດ້ ຈຸດຫ້າເດ້. ມາໄລ່ໃສ່ກັນກະ ສຸກນະ ມາປະເທດຂະເໝນ ລາວກໍເລີຍເວົ້ານັ້ນ. ໃຜເວົ້າ? ເຮົານີ້ແຫຼະເວົ້າ ລາວເປັນຄົນພາເຮົາເວົ້າ. ເອີ ໄປສຸກກໍມາແຕ່ປະເທດຂະເໝນ. ເອົາ ໂອເຄ ຊັ້ນມີແຕ່ວ່າໃຫ້ທາງພໍ່ຊ່າງລາວເຮັດກ່ອນເນາະ ມັດນັ້ນລວດເຕກ ຕຽມຈະເທຄານ ພີ່ນ້ອງເອີຍ. ເອົາ ພໍດີແຫຼະ ທາງບໍ່ຕູນຈະໄດ້ໄປບອກນ້ອງເພິ່ນໃຫ້ຊື້ຕະປູຫົກເຄິ່ງໂລ ຕະປູແປດເຄິ່ງໂລ ຕະປູ 10 ເຄິ່ງໂລ ຢ່າງລະເຄິ່ງເນາະ ພໍໄດ້ມາຕອກ. ຮະ? ເອົາອີກກໍໄດ້. ຫຍັງລະ? ກັນວ່າໜ້າຕາຄືກັນວ່າ ຄ້າຍບໍ່? ເອີ ເອົ້າ ເຮົາກໍຍັງເວົ້າຢູ່. ອັນນີ້ ເອີ ມຸນ ໜ້າມຸນໆຄືກັນຊະ. ແນມເບິ່ງດູຫະ. ມາດິ ອັນນີ້ ກໍແມ່ນໂລດ. ເອີ ໂອ້ຍເນາະ ໄວ້ຫິບບຸກໆຈັກໜ້ອຍກໍແລ້ວ. ເອີ ແລ້ວມັດລວດນີ້ບໍ່? ເອີ ແລ້ວມັດແລ້ວ. ເອົາ ໂອເຄເດີຊັ້ນເດີ ພາກັນເຮັດວຽກຊັ້ນເດີ. ສະບາຍດີເດີ ສະບາຍດີ. ດຽວເຮົາຊິບອກໃຫ້ເດີ ອັນຊື້ຕະປູມາໃຫ້ນີ້ແຫຼະເນາະ ຢ່າງລະເຄິ່ງ. ເອົາ ໂອເຄ ພີ່ນ້ອງ ທັງໝົດທຸກທ່ານຈະໄດ້ຂໍຈົບຄລິບ ປິດຄລິບກ່ອນ ລ່ຳລາໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຄວາມຄືບໜ້າຈັ່ງໃດ ທັງໝົດທຸກທ່ານຊິອັບເດດໃຫ້ເບິ່ງເປັນໄລຍະໆເນາະ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ. ສຳລັບຄລິບນີ້ໄປແລ້ວ ສຳບາຍດີເດີພີ່ນ້ອງເດີ ພົບເຈີກັນຄລິບໜ້າເນາະ. ໄປ ບັນຍາກາດ ປາດໂທ້ ດີແຕ່ວ່າຄ່ອຍຄ່ຳລົງແລງ ເລີ່ມມີຂີ້ມີກນຳແດ່ເນາະ.